ເຈົ້າ ກໍສະບາຍດີເນາະ, ມື້ນີ້ອ້າຍກໍຈະມາສອນເນາະ ວິທີສະໝັກກະເປົາເກັບເງິນດິຈິຕອນເນາະ ທີ່ວ່າຕ້ອງການຈະເປີດໄວ້ເກັບຫຼຽນດິຈິຕອນຕ່າງໆເນາະ ທີ່ວ່າອາຍຸຍັງບໍ່ທັນຮອດເນາະ 18 ນະ ຫຼືວ່າບໍ່ມີເວລາທີ່ວ່າຢືນຢັນຕົວຕົນ ຫຼືວ່າຢືນຢັນຕົວຕົນ BX ບໍ່ຜ່ານເນາະ ແລະ ກໍຕ້ອງການທີ່ວ່າຈະໃຊ້ກະເປົາເກັບເງິນຫຼຽນຕ່າງໆເນາະ ເຊິ່ງວ່າໂຕທີ່ຂ້ອຍທົດລອງແລ້ວເນາະ ແລ້ວກະຄ່າທຳນຽມຖືກເນາະ ແລ້ວກະລະບົບຄ່າທຳນຽມອີ່ຫຍັງ ມັນກໍບໍ່ຫຍຸ້ງຍາກເນາະ ໂຕນີ້ເນາະ ເໝາະກັບການທີ່ວ່າເຮົາຈະໃຊ້ໂອນໄປໂອນມາເນາະ ເຊິ່ງວ່າບໍ່ເໝາະກັບອັນການເກັບຮັກສາໄລຍະຍາວເນາະ ເຊິ່ງວ່າມີໂຕນີ້ໃຊ້ແລ້ວກະເອົາໂອນມາ ແລ້ວກະໂອນໃຫ້ຄົນອື່ນຕໍ່ອີ່ຫຍັງປະມານນີ້ເນາະ ໂຕນີ້ຄືວ່າຂ້ອຍທົດລອງມາແລ້ວ ແລ້ວກະໃຊ້ມັນຖືກຫຼາຍເນາະ ເຊິ່ງວ່າໂຕນີ້ຂ້ອຍທົດລອງໃຊ້ກັບດອດຄອຍແລ້ວເນາະ ຫຼືວ່າຄົນຕ່າງປະເທດເນາະ ທີ່ວ່າຢືນຢັນຕົວຕົນກັບເວັບໄທບໍ່ຜ່ານເນາະ ແລ້ວກະຢາກໃຊ້ກະເປົາເກັບຫຼຽນຫຼາຍໆສະກຸນເງິນເນາະ ເຊິ່ງວ່າໂຕນີ້ມັນສະໝັກງ່າຍເນາະ ເຊິ່ງວ່າໂຕກະເປົາໂຕນີ້ເນາະ ມັນຈະເປັນກະເປົາຂອງເວັບການພະນັນເນາະ ແຕ່ວ່າມັນດີບ່ອນວ່າຄ່າທຳນຽມມັນຖືກເນາະ ມັນບໍ່ມີອັນລະບົບທີ່ວ່າຫຍຸ້ງຍາກຫຼາຍ ແລ້ວກະເກັບຫຼຽນໄດ້ບໍ່ຫຼາຍຊະນິດປານໃດເນາະ ເຊິ່ງວ່າຂ້ອຍຈະຖິ້ມລິ້ງດ້ານລຸ່ມຄລິບວິດີໂອເນາະ ສາມາດທີ່ວ່າຈະສະໝັກໄດ້ເນາະ ແລ້ວກະຈະເປັນແບບຄລິບນີ້ເນາະ. ຫຼັງຈາກທີ່ວ່າເຂົ້າມາເນາະ ເຮົາກະ ໂຕນີ້ມັນຈະງ່າຍເນາະ ມັນຈະເຈເນີເຣດລະບົບຂຶ້ນມາໃຫ້ເຮົາອັດຕະໂນມັດເນາະ ພຽງແຕ່ວ່າເຮົາໄປຕັ້ງຢູເຊີ ແລ້ວກະໃສ່ອີເມວ ແລ້ວກະລະຫັດຜ່ານເທົ່ານັ້ນເນາະ ແລ້ວມັນກະຈະເຂົ້າໄດ້ເລີຍ ແລ້ວກະກົດປິດອອກເນາະ. ໂຕນີ້ມັນກໍຈະບອກວ່າຍິນດີຕ້ອນຮັບເນາະ ແລ້ວກໍມາເບິ່ງວິທີການເນາະ ແລ້ວກໍຄລິກລົງມາທີ່ແອັກເຄົາຂອງເຮົາເນາະ ໂຕນີ້ຈະເປັນເລກໄອດີເນາະ ທີ່ລະບົບມັນເຈເນີເຣດຂຶ້ນມາໃຫ້ເນາະ. ຖ້າວ່າເຮົາໂອນຫຼຽນໃຫ້ກັນເນາະ ເຮົາສາມາດໂອນຜ່ານເລກໄອດີເນາະ ໃຫ້ໝູ່ເນາະ ໃນລະບົບດຽວກັນຈະໂອນຟຣີເນາະ. ຫຼັງຈາກເຮົາເຂົ້າມາ ເຮົາກະກົດບ່ອນນີ້ເນາະ Create User ເນາະ ເຮົາຕ້ອງໃຊ້ຢູເຊີໃຫ້ມັນບໍ່ຄືກັນກັບຄົນອື່ນເນາະ ບໍ່ໃຫ້ມັນອັນຕຳກັບຄົນອື່ນເນາະ. ເຮົາຕັ້ງຫຍັງກໍໄດ້ເນາະ ວ່າແຕ່ບໍ່ໃຫ້ມັນຕົງກັບຄົນອື່ນເນາະ ແລ້ວກະໂຕນີ້ແມ່ນລະຫັດຜ່ານເນາະ. ໂຕນີ້ກໍລະຫັດຜ່ານອີກຄັ້ງເນາະ ໃຫ້ມັນຄືກັນເນາະ ແລ້ວກະຄລິກບ່ອນນີ້ເນາະ. ຂໍ້ດີຂອງມັນຄືຄ່າທຳນຽມມັນບໍ່ແພງເນາະ. ວິທີຖອນເງິນເນາະ ກະກົດທີ່ Withdraw ນີ້ເນາະ ແລ້ວກະເອົາທີ່ຢູ່ມາໃສ່ເນາະ. ນີ້ເນາະ ຄ່າທຳນຽມໂຕນີ້ເນາະ ບິດຄອຍນີ້ເນາະ ຖືກຫຼາຍ. ແລ້ວກໍມາເບິ່ງດອດຄອຍເນາະ ຄ່າທຳນຽມກໍ 1 ດອດຄອຍເນາະ ສຳລັບຫຼຽນດອດຄອຍ. ແລ້ວກໍມາເບິ່ງຫຼຽນໄລຄອຍເນາະ ຄ່າທຳນຽມຖອນ ຄ່າທຳນຽມຖອນ. ແລ້ວກໍມາເບິ່ງທີ່ອີເທີຣຽມເນາະ 0.001 ເນາະ ຄ່າທຳນຽມ. ແລ້ວກໍມາເບິ່ງ XMR ເນາະ 0.04 ເນາະ ບໍ່ໄດ້ແພງເລີຍ. ວິທີຝາກເງິນກໍກົດທີ່ Deposit ນີ້ເນາະ. ໂຕນີ້ແມ່ນວິທີຖອນເນາະ ແຕ່ວ່າສ່ວນຫຼາຍທີ່ແອດມິນໃຊ້ຈະແມ່ນຫຼຽນດອດຄອຍເນາະ ແລ້ວກໍສາມາດທີ່ວ່າຈະເກັບຟຣີໄດ້ເນາະ. ນີ້ເນາະ ຈະກົດຮັບຫຼຽນຟຣີນີ້ເນາະ ເຮົາຕ້ອງບວກເລກນີ້ເນາະ 4 ບວກ 5 ເທົ່າກັບເທົ່າໃດເນາະ ເຮົາກະກົດບ່ອນນີ້ເນາະ ເພື່ອວ່າຮັບຫຼຽນຟຣີເນາະ ໄດ້ດອດຄອຍຟຣີມາ 0.001 ເນາະ. ມີເວລາກະມາກົດຮັບຫຼຽນຟຣີເນາະ ສຳລັບແມ່ນໃຜທີ່ວ່າງໆເນາະ. ສ່ວນການຫຼິ້ນພະນັນແພງສູງຕ່ຳນີ້ເນາະ ແອດມິນຈະບໍ່ແນະນຳປານໃດເນາະ ມັນມີໂອກາດທີ່ວ່າຈະໄດ້ ແລະ ເສຍ 50-50 ເນາະ ກະເລີຍບໍ່ແນະນຳປານໃດ. ຂອບໃຈທີ່ຕິດຕາມເບິ່ງວິດີໂອເນາະ ຂອບໃຈ.